ສູ່ຜູ້ສູ່ຄົນເນາະ. ວັນນີ້ເຮົາກໍມາຫາເລາະໃສ່ກັບພີ່ນ້ອງ ປູປາພີ່ນ້ອງ ເນື່ອງຈາກເຮົາລົດເຮົາມາບໍ່ໄດ້ເນາະ ໄມ້ລົ້ມທັບທາງພີ່ນ້ອງເອີຍ ສອງບ່ອນ ເຮົາກໍໄດ້ຖາງທາງໃສ່ໄປໄຮ່ໃໝ່ພີ່ນ້ອງ. ຄືເປັນດົງເປັນປ່າຢູ່ເດີແຖວນີ້ ຜູ້ໃດສົນໃຈຢາກມາເຊົ່າໄຮ່ກໍມາຫາຖາງເອົາເດີພີ່ນ້ອງ ຫຼາຍຂະໜາດ ເຊົ່າໄຮ່ປູກມັນ. ໂອ້ ພີ່ນ້ອງ ຕົ້ນໄມ້ ມີແຕ່ຕົ້ນໄມ້ໃຫຍ່ເນາະ ຂ້າງຫຼັງເຮົານີ້ກໍຕົ້ນພຸງ ໜ້າຊິແມ່ນຕົ້ນພຸງ ຄືຮາກໄມ້ພີ່ນ້ອງ ຮາກໄມ້ພຸງໃຫຍ່ເນາະ ຄວາມໃຫຍ່ຂອງຊິຖ່າຍໃຫ້ເບິ່ງເນາະ ບໍ່ຮູ້ວ່າຈັກແມັດເນາະ ອັນນີ້ແຫງນແທ້ໆ ພີ່ນ້ອງເອີຍ ຈົນໝອກຕົກ. ມັນສູງອີ່ຫຼີຫຼໍເນາະ ໄມ້ນີ້ ເຮົາກໍບໍ່ຮູ້ວ່າຈັກແມັດເນາະ ຫຼາຍຮ້ອຍແມັດຢູ່ພີ່ນ້ອງ ໄມ້ໃຫຍ່ຂະໜາດ ຄິດເບິ່ງແຕ່ຮາກເນາະ ຮາກໄມ້ ໂອ້ ໃຫຍ່ອີ່ຫຼີພີ່ນ້ອງເອີຍ. ພໍ່ກໍໄດ້ຖາງທາງອອກໄປ ມີທາງອອກທາງເຂົ້າລະ. ອໍ ຄືຊິແມ່ນມື້ມັນລົມແຮງໆ ແຕ່ວ່າເຮົາລົດໄຖມາກໍໄປບໍ່ໄດ້ ສອດທາງແຫຼະພີ່ນ້ອງເອີຍ. ໄປລຸຍກັນຕໍ່ ທາງມັນຍາກແຮງເນາະ. ໂອ້ ໂອ້ ໃສ່ຄືຊິຄັກຂະໜາດ. ໂອ້ ແປ້ນເປັນແປ້ນເວີຍ ໃສ່ຈະໄດ້ລະ ອັນນັ້ນບໍ່ມີ ມັນຍັງຢູ່ໄຮ່ ແຕ່ມັນຢູ່ໄຮ່ເດີ ເຊາະເລາະມາໃສ່ເດີ ແລ້ວກໍຊິຫາເລາະໃສ່. ບໍ່ ບໍ່ ເອົາໄປເລີຍ ເອົາໄປໂລດຈ້ະ ໄປໂລດ. ພີ່ນ້ອງ ເຮົາກໍຊິໃສ່ປະມານນີ້ເນາະ. ໃສ່ແລ້ວກໍໂອເຄແລ້ວພີ່ນ້ອງ ຊ່ຳນີ້ ນີ້ພີ່ນ້ອງ ເອົາໃສ່ເນາະ. ໄປພີ່ນ້ອງ ໄປຫາໃສ່ຫຼັງໃໝ່ຕໍ່ ໄປຕໍ່ ໄປພີ່ນ້ອງ ຫາເລາະໃສ່ຄືເກົ່າ. ໂອ້ຍ ໃສ່ຕາມພື້ນຂອກພື້ນຄອນໄປຊັ້ນແຫຼະພີ່ນ້ອງເອີຍ. ເຮົາກໍຊິໃສ່ໄປເລີຍເນາະ. ເຮົາຊິໃສ່ຢູ່ນີ້ເນາະພີ່ນ້ອງ ໃສ່ນີ້ເລີຍພີ່ນ້ອງ. ໃສ່ຕາມພື້ນຄອນເນາະພີ່ນ້ອງເນາະ. ໄປພີ່ນ້ອງ ໄປຕໍ່ ຫາໃສ່ໝ່ອງໃໝ່ຕໍ່ເນາະ. ເອົາ ເລີ່ມໃສ່ແລ້ວພີ່ນ້ອງ. ໄປພີ່ນ້ອງ ດຽວມາໃສ່ຫຼັງໃໝ່ຕໍ່. ສະຫວັດດີພີ່ນ້ອງ ເຮົາກໍມາຮອດໄຮ່ແລ້ວເນາະ ເຮົາກໍມາຮອດໄຮ່ເຮົາແລ້ວເນາະ ມາໃສ່ກັບແລ້ວແລ້ວພີ່ນ້ອງ. ມີແຕ່ວ່າຖ້າລໍລຸ້ນກັນມື້ອື່ນເຊົ້າພີ່ນ້ອງ ມາຢາມກັບມື້ອື່ນເຊົ້າເນາະ. ໄປພີ່ນ້ອງ ລໍລຸ້ນກັນມື້ອື່ນເຊົ້າ ເຈີກັນໃໝ່ໃນມື້ອື່ນ ບາຍບາຍ. ສະບາຍດີພີ່ນ້ອງ ປ້ອງປາຍສູ່ຜູ້ສູ່ຄົນເນາະ. ມື້ນີ້ກໍເຊົ້າວັນໃໝ່ພີ່ນ້ອງ ເຮົາມາຢາມກັບຄືເກົ່າພີ່ນ້ອງ ທີ່ວ່າເຮົາໃສ່ໄວ້ມື້ວານເນາະ. ໂອ້ ປ່າດົງນີ້ເຢັນໆ ພີ່ນ້ອງ. ໄປ ພີ່ນ້ອງ ໄປຢາມກັບເຮົາ. ໂອ້ຍ ດົງໃຫຍ່ຂະໜາດເດີພີ່ນ້ອງ ຕົ້ນໄມ້ໃຫຍ່ຫຼາຍພີ່ນ້ອງເອີຍ. ໂອ້ ດົງໄຮ່ເຂົາ. ແນ່ພີ່ນ້ອງ ເສັດອຸລູດ. ນີ້ພີ່ນ້ອງ ມາແລ້ວ ມາແລ້ວພີ່ນ້ອງ. ໂອ້ ຫຼັງແລກກໍຖືກເລີຍພີ່ນ້ອງເອີຍ. ຄັກໂລດແຫຼະຊັ້ນແນວນີ້ ຫຼັງແລກແຫກໝານເນາະ. ບໍ່ເສຍແຮງທີ່ວ່າເຮົາມາໄກເນາະພີ່ນ້ອງເນາະ. ນີ້ພີ່ນ້ອງ ເສັດດູດ ໄປພີ່ນ້ອງ ໄປ ໄປລຸ້ນນຳກັນຫຼັງຕໍ່ໄປ. ໃສ່ຢູ່ນີ້ເນາະພີ່ນ້ອງເນາະ. ຫຼັງທີສອງ ວ້າຍ ຫຼັງທີສອງກໍຖືກພີ່ນ້ອງ. ໂອ້ ສອງໂຕເລີຍພີ່ນ້ອງ ລຽນຫຼັງ ລຽນຫຼັງ. ເສັດສອງ ພີ່ນ້ອງເອີຍ ຄວາມໝານບັງເກີດແລ້ວ. ດຽວໃຫ້ເບິ່ງ ດຽວໃຫ້ເບິ່ງ ດຽວແກະໃຫ້ເບິ່ງ ນີ້ແຫຼະ. ໂອ້ ຄັກໂລດນີ້ ນີ້ ສອງຫຼັງຕິດໆກັນພີ່ນ້ອງເອີຍ. ນີ້ ມັນຕົງຂາວເນາະ. ວ້າຍ ເຈົ້າໝານແທ້ວະ. ໄປ ລຸຍຕໍ່ພີ່ນ້ອງ. ນີ້ພີ່ນ້ອງ ເຮົາໃສ່ໃນພື້ນກ່ອນເລີຍຫຼັງໜຶ່ງເນາະ ຢ່າໄປຢາມກັນ. ໃສ່ໃນພື້ນກ່ອນຫຼັງໜຶ່ງເລີຍ. ທາງຫົກແຮງພີ່ນ້ອງເອີຍ. ວ່າເຮົາໃສ່ໄປຈະໄດ້ເນາະ ກໍມາລຸ້ນກັນ. ໂອ້ ບໍ່ຖືກເດີພີ່ນ້ອງ. ໃສ່ໃນພື້ນຄອນໂຕນີ້ບໍ່ຖືກພີ່ນ້ອງເອີຍ ບໍ່ໜາເລີຍເນາະ. ໄປ ລຸຍຕໍ່. ເລີ່ມຊິບໍ່ຖືກແລ້ວເດີພີ່ນ້ອງ ຢາມຫຼາຍຫຼັງກໍບໍ່ຖືກເນາະ. ນີ້ພີ່ນ້ອງ ບໍ່ຖືກ ເອີຍ. ເຮົາຢາມມາສາມສີ່ຫຼັງເລີຍເນາະພີ່ນ້ອງ ເຮົາກໍບໍ່ຖືກເນາະ ຖືກແຕ່ຫຼັງແລກ ສອງຫຼັງແລກຖືກເນາະ. ໄປ ລຸຍຕໍ່. ໂອ້ ຫຼັງນີ້ກໍບໍ່ຖືກເດີພີ່ນ້ອງ. ໂອ້ຍ ຫຼັງນີ້ກໍບໍ່ຖືກພີ່ນ້ອງ. ໂອ້ ມາກິນມັນຊື່ໆ. ໂອ້ ບໍ່ຖືກ ບໍ່ຖືກພີ່ນ້ອງ ໄປ ມາຮອດໂດນແລ້ວພີ່ນ້ອງ. ເຮົາກະໄດ້ສອງໂຕພີ່ນ້ອງ. ໂອ້ຍ ຂີ້ຫຼ້າຍອີ່ຫຼີ ກັບ 15 ຫຼັງພີ່ນ້ອງເອີຍ. ພີ້ ກັບເຮົາເຍອະແຍະເນາະ ເຮົາໃສ່ໄດ້ສອງໂຕ. ໂອ້ຍ ພີ່ນ້ອງເອີຍ ກະຫຼາຍແຕ່ມັນລັ່ນ ລັ່ນແລ້ວກະມັນບໍ່ຢູ່ ໄດ້ແຕ່ຫາງຂາ ຫາງຂາດ ແບບມັນໜ້າຊິໜູໃຫຍ່ແດ່ພີ່ນ້ອງ ມັນກໍເລີຍແບບບໍ່ຢູ່ ເອົາບໍ່ຢູ່ ກັບເຮົາມັນອ່ອນໂພດ ບາງທີກໍກັດຊື່ໆກໍບໍ່ກິນເນາະ. ຄລິບນີ້ກໍຊິລາກັນໄປພີ່ນ້ອງ ຢູ່ກາງປ່າກາງດົງເນາະ ຟັງສຽງນົກຮ້ອງ ນົກເຂົາບໍ່ຈັກ ນົກເຂົາບໍ່ຈັກ ນົກຫຍັງແດ່ເນາະ. ເຈີກັນໃໝ່ໃນຄລິບໜ້າພີ່ນ້ອງ ຜູ້ໃດເຫັນຄລິບນີ້ກໍຝາກກົດໄລ ກົດແຊ ກົດຕິດຕາມທາງແຟນເພຈ ແລະ ຢູທູບພີ່ນ້ອງ. ສຳລັບຄລິບນີ້ ບາຍບາຍພີ່ນ້ອງ.